ມັນຊິຕັ້ງເສົາບໍ່ໄດ້ ເພາະວ່າເຮົາຖອກໄມ້ຢ້ານມັນບໍ່ທ່ຽງກັນ. ຕ້ອງໃຫ້ມັນແຂງກ່ອນເນາະ. ເອົາປູນມັນອ່ອນ. ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ສະບາຍດີພໍ່ຊ່າງອີກເນາະ. ຊ່າງຊຸມນັ້ນເພິ່ນເມືອແລ້ວ ມີແຂກມາເຮືອນ. ໂອ້ ປະແຕ່ຂ້ອຍຜູ້ດຽວຢູ່. ອ້າວ ປະໃຫ້ຊ່າງຜູ້ດຽວຢູ່ບາດນີ້. ເພິ່ນມີແຂກມາ. ນີ້ ແຕ່ວ່າຊິໄດ້ເທໃໝ່ໄດ໋ ເວລາເອົາທໍ່ລົງຕ້ອງໄດ້ເທໃໝ່ອີກ. ຄັນເຮົາບໍ່ເທໃໝ່ ມັນກະຊິ ນ້ຳມັນກະຊຶມ ມັນຊຶມ. ມັນຊິບໍ່ອົມ ພາສາລາວວ່າມັນຊິບໍ່ອົມ. ແລ້ວຊິໄດ້ໂບກໃໝ່ອີກ. ເອົາ ພີ່ນ້ອງເອີຍ ແຕ່ວ່າຕັ້ງ ເຮົາຈັບລະດັບຄວາມທ່ຽງຊື່ໆ ໂຕນີ້. ຕັ້ງແລ້ວຕ້ອງເທໃໝ່ ແລ້ວກະໂບກໃໝ່ອີກໄດ໋. ຄັນຊັ້ນນ້ຳມັນອອກເບິດ. ໂບກທາງນອກທາງໃນເນາະ. ໂບກຂອບມັນນະ ໂບກ. ວ້າ ພີ່ນ້ອງເອີຍເນາະ ທ້ອງຟ້າເປີດ ສີຄາມອັນງົດງາມ ໄລ່ເມກກ້ອນ ພີ່ນ້ອງເອີຍເນາະ. ໂອ້ຍ ແລ້ວແຫຼະ ປີນີ້ບໍ່ໄດ້ກິນເຂົ້າດອກ ພີ່ນ້ອງເອີຍ ຟ້າຝົນແລ້ງເນາະ. ນີ້ແຫຼະເພິ່ນວ່າແປດສອງຫົນ ພີ່ນ້ອງເອີຍເນາະ ຄົນສອງໃຈ ບໍ່ແລ້ງກະຖ້ວມ ເພິ່ນວ່າ ພີ່ນ້ອງເອີຍເນາະ. ເຂີນເຕິງເຢິງເທິງຟ້າ ພີ່ນ້ອງເອີຍ ແລ້ວກັນ ປີນີ້ບໍ່ໄດ້ກິນເຂົ້າແທ້ແລ້ວ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນທັກທາຍສະບາຍດີກັນອີກລອບໜຶ່ງ ພີ່ນ້ອງເອີຍ. ບັນຍາກາດຕອນຄ່ຳໆ 3-4 ໂມງແລງເນາະ ບ່າວຈັນເຂົ້າມາເບິ່ງຄວາມຄືບໜ້າຂອງຊ່າງເຮັດເຮືອນຄົວເນາະ. ອຸປະກອນມາຄົບຢູ່ບໍ່ ຕາມທີ່ສັ່ງໄປເນາະ? ຄົບແລ້ວ ຄົບແລ້ວ ຄົບຢູ່ເນາະ. ເບິ່ງກ່ອນ ເບິ່ງກ່ອນນີ້ ພີ່ນ້ອງເອີຍເນາະ. ແຕ່ວ່າມັນຊິຕັ້ງເສົາບໍ່ໄດ້ ເພາະວ່າເຮົາຖອກໄມ້ຢ້ານມັນບໍ່ທ່ຽງກັນ. ຕ້ອງໃຫ້ມັນແຂງກ່ອນເນາະ. ເອົາປູນມັນອ່ອນ. ພີ່ນ້ອງເອີຍເນາະ ສະບາຍດີ ສະບາຍດີ ສະບາຍດີພໍ່ຊ່າງອີກເນາະ. ຊ່າງຊຸມນັ້ນເພິ່ນເມືອແລ້ວ ມີແຂກມາເຮືອນ. ໂອ້ ປະແຕ່ຂ້ອຍຜູ້ດຽວຢູ່. ອ້າວ ປະໃຫ້ຊ່າງຜູ້ດຽວຢູ່ບາດນີ້. ເພິ່ນມີແຂກມາ. ເນາະ ຕ້ອນຮັບແຂກກ່ອນມື້ນີ້ເນາະ. ພໍດີແລ້ວ ຕາງຖ້າໃຫ້ມັນແຂງເນາະ. ເຮັດເສື້ອອັນລູກປິວໄປເບິດແລ້ວ. ລົມແລ້ງເດ້ນີ້ ພີ່ນ້ອງເອີຍ ບໍ່ແມ່ນລົມຝົນເດ້ເນາະ. ຕາຍຄັກ ເຂົ້າໃນນາຂ້ອຍແລ້ວແຫຼະປີນີ້ ພີ່ນ້ອງເອີຍ. ໂອ້ ບໍ່ໄດ້ເຮັດນາ ເຮັດນາຄືກັນເດ້ ຄົນພື້ນບ້ານຄືກັນເນາະ. ໂອ້ຍ ເຮັດນາຄືກັນເດ້ພໍ່ເນາະ. ເຮັດນາ ເຮັດເຂົ້າ ເຮັດນາຄືກັນ ພີ່ນ້ອງເອີຍ. ຊາວກະເສດຕະກອນ. ເຮັດໄຮ່ຄືກັນ ເຮັດນາຄືກັນເນາະ. ອັນເສົາມາຄົບເນາະ. ໄດ້ ໄດ້ ໄດ້. ພີ່ນ້ອງເອີຍ ຕິດຕັ້ງເບິ່ງເນາະ. ອັນນີ້ສັ້ນສຸດເດ້ພີ່ນ້ອງ ນ້ອຍສຸດເນາະ ສະເພາະເສົາ. ຖ້ານ້ອຍກວ່ານີ້ແມ່ນລັກຮົ້ວ ເພິ່ນວ່າເນາະ ກະເລີຍເອົາມາ. ບໍ່ ເຮັດຊ່ຳນີ້ກະເສົາຊ່ຳນີ້ແຫຼະ ເນາະ. ມັນພໍດີງາມເນາະ. ມັນກໍພໍດີງາມ. ພີ່ນ້ອງເອີຍເນາະ. ອັນນີ້ໃຫ້ເພິ່ນຍົກອັນນັ້ນຂຶ້ນ ອັນໜຶ່ງເນາະ ມື້ອື່ນ. ແມ່ນໆ ມີດິນໂຕນີ້ກຽມໄວ້ເດ້. ມັນຈັ່ງບໍ່ໄດ້ເອົາເຂົ້າຫຼາຍເນາະ. ຂຸດຂຶ້ນນີ້ເລີຍ ໂລກໍຊິບໍ່ເມື່ອຍ. ເນາະ. ໃສອັນ ມາທາງນີ້ບໍ່ ເບິ່ງ. ໂອ້ ເພິ່ນເອົາສີໄມ້ໂຕນີ້ມາເນາະ ເປັນສີທອງອັນນີ້ ພີ່ນ້ອງເອີຍ. ໄດ້ຄື ໂອ້ ເນາະ ກໍຄັກ ແຕ່ວ່າເຂົາຊ່າງນີ້ມັກສີໂຕນີ້ແຕ່ກ່ອນແລ້ວ ຄັນວ່າເອົາມາແບບດຽວກັນເດີເປະ ເນາະ. ອັນນີ້ມັນວ່າຕັດກັນກັບໂຕທາງເຮືອນເນາະ. ຕັດກັນໜ້ອຍໜຶ່ງ. ຢ່າດອກເນາະ ໄດ້ຢູ່ດອກເນາະ. ກໍບໍ່ເປັນຫຍັງດອກ. ເຮືອນຄົວ. ມັນເຮືອນຄົວ ເຮັດງາມກະອັນຈຸໄຟດັງໃສ່ຄືເກົ່າເນາະ. ຈັກໜ້ອຍເສຍດາຍອີກ. ຈັກໜ້ອຍເສຍດາຍ ຈັກໜ້ອຍເຮັດໝ່ອງນອນອີກບໍ່ໄດ້ເດ້ບາດນີ້. ຂ້ອຍບໍ່ເຮັດໃຫ້ເດ້ບາດນີ້ເນາະ. ເຮັດງາມແລ້ວເຮັດໄປຫ້ອງນອນອີກ ໂອ້ ຕາຍແລ້ວພີ່ນ້ອງເອີຍ ບໍ່ໄດ້ແລ້ວເນາະ. ຊື້ປູນມາເພີ່ມອີກສອງກະສອບເນາະ ຢ້ານມັນບໍ່ພໍ. ແລ້ວກະບານປະຕູກັບວົງກົບ ແລ້ວກະເຫຼັກຕະປູແດ່ເນາະ. ຍັງແຕ່ ໂອ້ ອັນນັ້ນພໍ່ຊ່າງເອີຍ ບໍ່ໄດ້ສຳຄັນ ໂຕປູນນີ້ມັນອັນນີ້ ແຕ່ສຳຄັນໂຕນີ້ແຫຼະ ໂຕລາຍລະອຽດມັນ ໂຕບານປະຕູກັບວົງກົບ. ໂຕສຳຄັນໃນຫຼັກການເຮັດວຽກກໍ່ສ້າງ ແມ່ນໂຕນີ້ໂລດ. ເນາະ. ຕົວນີ້ມັນກໍທຳມະດາດອກ ບໍ່ມີເຮົາກໍຊື້ເອົາ ຊຳສອງ ວ່າ ແຕ່ຕົວຫຼັກຕົວນີ້ຖືກແລ້ວ ມັນເປັນຖືຕັ້ງເນາະ. ຖ້າບໍ່ມີຕົວນີ້ແມ່ນງານບໍ່ເດີນເນາະ. ແບບມັນງາມ ຄັກແລ້ວ. ເອົາ ພີ່ນ້ອງເອີຍເນາະ ກະຈັດການກ່ອນ ເພາະວ່າມື້ອື່ນບາງທີອາດຈະໄດ້ກັບບ້ານເນາະ. ມີແຕ່ໃຫ້ຊ່າງລົງມືເຮັດ ກັບໃຫ້ຊ່າງອັນນ່າປະເມີນສັງກະສີມື້ອື່ນ. ກະ ຊິມີຈັກແຜ່ນ ແລ້ວກະສັ້ນຍາວສ່ຳໃດນະ ພີ່ນ້ອງ? ມັນກໍບໍ່ໄດ້ຫຼາຍດອກ ປະມານ 3 ແມັດ 20 ເນາະ. 3 ແມັດ 20 ຄວາມຍາວ. ກະອັນນັ້ນຈັກແຜ່ນບາດນີ້ ສີ່ບໍ່? ປະມານສີ່ແຜ່ນນີ້ແຫຼະ ເນາະ. ເບິ່ງ ຄັນຊິສົ່ງຈັ່ງລວມກັນໃໝ່ກໍເປັນຫ້າແຜ່ນ. ສົ່ງຂ້າງມັນຫັ້ນນະ ໃຫ້ມັນກວບຂ້າງມັນລົງເນາະ ໃຫ້ມັນສີຄັກໆແດ່ຈັກໜ້ອຍນະ. ມັນກໍ ມັນຊິເຕີງໆໜ້ອຍໜຶ່ງເນາະ. ເອົາ ພີ່ນ້ອງເອີຍ ໃສ ອັນນ້ອງບົວບານມາແລ້ວບໍ່? ມາແລ້ວເນາະ. ໄປນຳເຂົ້າບໍ່ມື້ນີ້? ເອົາ ສະບາຍດີເດີນ້ອງເດີເນາະ. ລູກເພິ່ນກໍແຊດຮູ້ຊ້ຳ ພີ່ນ້ອງເອີຍເນາະ. ບໍ່ໄຫ້ບໍ່ຮ້ອງ. ໃຫ້ລາວນອນອັນນີ້ກວ່າ ໃຫ້ລາວນອນໝ່ອງອ່ອນແດ່ເນາະ. ຫົວລາວກໍເປແລ້ວນີ້ ພີ່ນ້ອງເອີຍເນາະ. ໄປເປໄວ້ແບບນີ້ເລີຍ. ເອົາແພໝູນຫົວລາວແດ່ເນາະ ຫົວລາວຈັ່ງບໍ່ເປ. ຫົວເປເດ້ຫັ້ນ ພີ່ນ້ອງເອີຍເນາະ. ໃຫ້ລາວນອນຂ້າງໆ ໃຫ້ພະຍາຍາມແບບລາວຫຼັບນະ ໃຫ້ນອນຂ້າງໆ ໃຫ້ຕະແຄງເອົາເດີ ຫົວລາວຈັ່ງກົມຈັ່ງງາມ ພີ່ນ້ອງເອີຍ. ເປັນຄົນຫົວເປເດ້ຫັ້ນເນາະ. ເອີຍ ພີ່ນ້ອງເອີຍ ເອົາ ມາເບິ່ງທາງນີ້ກ່ອນໜ້ອຍໜຶ່ງເນາະ. ຂາຍອອກ. ເບິ່ງ ເພາະວ່າຢ້ານເດັກນ້ອຍມັນລົງໄປດິນ. ຢ້ານເພິ່ນຢຽບເນາະ. ນີ້ກໍເທ ແຕ່ວ່າຊິໄດ້ເທໃໝ່ໄດ໋ ເວລາເອົາທໍ່ລົງຕ້ອງໄດ້ເທໃໝ່ອີກ. ຄັນເຮົາບໍ່ເທໃໝ່ ມັນກະຊິ ນ້ຳມັນກະຊຶມ ມັນຊຶມ. ມັນຊິບໍ່ອົມ ພາສາລາວວ່າມັນຊິບໍ່ອົມ. ແລ້ວຊິໄດ້ໂບກໃໝ່ອີກ. ເອົາ ພີ່ນ້ອງເອີຍ ແຕ່ວ່າຕັ້ງ ເຮົາຈັບລະດັບຄວາມທ່ຽງຊື່ໆ ຕົວນີ້. ຕັ້ງແລ້ວຕ້ອງເທໃໝ່ ແລ້ວກະໂບກໃໝ່ອີກໄດ໋. ຄັນຊັ້ນນ້ຳມັນອອກເບິດ ໂບກທາງນອກທາງໃນເນາະ. ໂບກຂອບມັນນະ ໂບກອັນແບບຊັ້ນແຫຼະ ພີ່ນ້ອງ ໝ່ອງຂໍ້ຕໍ່ມັນນະເນາະ. ໄດ້ໂບກຂອບເບິດ. ອັນນີ້ຈັບລະດັບແທ່ນມັນໄວ້ຊື່ໆ. ອັນນີ້ຊິວາງນີ້ພໍດີອັນນີ້ເລີຍບໍ່? ເພາະອັນ ແມ່ນໆ ແຫຼະ. ເພາະວ່າສາມຄົນຊ່າງຄິດໄດ້ວ່າເອົາຕາມຈຸດນີ້ເລີຍ. ແຕ່ວ່າກໍຄືຊິຖືກຢູ່ດອກ ຕາມໄລ່ນະ. ແມ່ນໆ ເນາະ. ແຕ່ວ່າແມ່ເພິ່ນວ່າຢາກໃຫ້ໃສ່ສີ່ທ່ອນ ແຕ່ບາດນີ້ມັນຊິ ມັນຊິບໍ່ກາຍບໍ່? ກາຍຫາງດິນບໍ່? ຢ້ານມັນກາຍ. ແມ່ເພິ່ນວ່າໃສ່ສີ່ທ່ອນເລີຍໄດ້ບໍ່ ເພິ່ນວ່ານະ. ກະຕາມໃຈແມ່ ຄັນວ່າແນວນັ້ນນັ້ນຕ້ອງໄດ້ອັນນັ້ນໄດ໋ ເຮົາຕ້ອງເຈາະທໍ່ກອກອອກມາ. ໄດ້ ເຈາະຢູ່ຫັ້ນແຫຼະ ເພິ່ນຊິເຈາະໝ່ອງນີ້ ແມ່ນໆ ເຈາະໝ່ອງອັນ ໝ່ອງລ້າງນ້ຳນີ້. ເອົາເກີນປະມານທໍ່ໜຶ່ງເພື່ອເປີດສະບາຍ. ກໍຕົວນັ້ນກໍຊິບໍ່ແພງດອກ ປະມານແສນກວ່າກີບເທົ່ານັ້ນ ວ່າຕົວເຮົາຕໍ່ອອກມາ. ແມ່ນໆ ກອກມັນ ກອກນ້ຳເພິ່ນເອີ້ນເນາະ. ໂຕເຮົາບິດເອົາຫັ້ນນະ ແມ່ນ ເຮັດປິດເປີດໄວ້ ບິດເປີດນະ. ກໍປະມານແສນກວ່ານີ້ແຫຼະ. ກໍໄດ້ ໄດ້ຢູ່ເນາະ ໄດ້ ແຕ່ວ່າຕາມໃຈຜູ້ເຮັດ ຕາມແຕ່ແມ່ເພິ່ນເນາະ ຈຸດປະສົງເນາະ. ໄດ້ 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 ແຕ່ວ່າເຮົາ ຖ້າເຮົາຊິໄດ້ເຈາະໄດ໋ ເຈາະແລ້ວໃຫ້ເປີດປິດເອົານະ. ແມ່ນ ແມ່ເພິ່ນໃຫ້ເຮັດແບບນັ້ນແຫຼະ. ເວລາເພິ່ນຕ້ອງການແລ້ວເພິ່ນເປີດເອົາ ເວລາບໍ່ຕ້ອງການແລ້ວກໍປິດ. ແບບປິດໄວ້. ກັບເພິ່ນ ແມ່ເພິ່ນວ່າໃຫ້ຊື້ທໍ່ລະບາຍອັນນັ້ນແດ່ ເພິ່ນວ່າ ອາກາດມັນນະເນາະ ອັນໃສ່ທໍ່ກົມໆແບບນີ້ນະ ຝັງໄວ້ ຝັງຄື ຈັກຈັ່ງວ່າ ເປັນທໍ່ນ້ອຍຫັ້ນນະ. ດຽວມື້ອື່ນຊິຊື້ມາໃຫ້. ກໍຊິເຮັດໄປຕາມມັນ. ທໍ່ ມັນບໍ່ໄດ້ຍາກດອກ ມັນເປັນຂັ້ນຕອນສຸດທ້າຍແລ້ວ. ແມ່ນ ອັນຊີ້ຂຶ້ນມານະ. ເພິ່ນວ່າມັນ ປະມານ 3 ແມັດກໍໄດ້ 4 ແມັດກໍໄດ້. ຊື້ມາເສັ້ນໜຶ່ງ. ຊິຊື້ມາໃຫ້ເສັ້ນໜຶ່ງ ເສັ້ນໜຶ່ງມັນກໍ 4 ແມັດ ກັບອັນໂຕກອກນ້ຳມັນນີ້ເນາະ. ກອກນ້ຳ ມື້ນີ້ເພິ່ນຂັ້ນຕອນຖ້າຢູ່ມື້ນີ້ພີ່ນ້ອງເອີຍ ເພາະວ່າມັນບໍ່ແຂງເນາະ ເຮັດຫຍັງບໍ່ໄດ້ມື້ນີ້ ມີແຕ່ ບໍ່ໄດ້ ຢ້ານມັນຕາມມັນສູງ. ເພາະວ່າເວລາເຮົາວາງເສົາລົງ ມັນຊິຫຼຸບລົງເນາະ. ແມ່ນແຫຼະ ມັນຊິຄວາມທ່ຽງມັນຍັງບໍ່ໄດ້ ເພາະວ່າມັນກໍເປັນນ້ອຍ. ແຕ່ວ່າຢ້ານມັນບໍ່ລະອຽດ. ຄວາມໝາຍ ກັບອັນນັ້ນ ໄມ້ນັ້ນກໍມາຄົບບໍ່ໄດ້ເນາະ. ຄົບ ຄົບ ໄດ້ ໄດ້. ໄມ້ແປ້ນຫ້າ. ໂອເຄ ໂອເຄ ເບິ່ງເນາະ. ນີ້ພີ່ນ້ອງເອີຍ ໄລ່ເບິ່ງກ່ອນ ເອົາມາຄົບເບິດຢູ່ບໍ່ເນາະ. ອັນສະຫຼຸບແລ້ວເພິ່ນ ນ້ອງອັນວ່າຕະໂລະເພິ່ນຊິໄດ້ໄປຂຸດຢູ່ພຸ້ນພີ່ນ້ອງເອີຍ ອັນວ່າຖັງອັນມຸງອາບນ້ຳ ມຸງນ້ຳນີ້ ເພາະວ່າໝູ່ເນາະ ເຈົ້າຂອງຮ້ານຄ້າແດ່ ແລ້ວກະນ້ອງຊາຍເນາະ ເພິ່ນກະຢາກໃຊ້ນ້ຳຄືກັນເນາະ. ຖ້າຕະໂລະມາຂຸດພີ້ ເພິ່ນຕະໂລະກະໃຊ້ຜູ້ດຽວ. ເພິ່ນກະເລີຍວ່າ ໂອ້ຍ ບໍ່ໃຫ້ໃຊ້ນຳບໍ່ ວ່າຊັ້ນເນາະ ກະເລີຍໄປຂຸດຢູ່ພຸ້ນເນາະ ກັບໝູ່ເນາະ. ເອົາສາມອັນກະໄດ້ພໍດີ ສາມອັນ ສາມທ່ອນ ສາມທ່ອນພີ່ນ້ອງ. ແຕ່ວ່າໂຕອັນນີ້ນະ ແມ່ເພິ່ນວ່າໃຫ້ໃສ່ສີ່ເນາະ ກະລອງວາງເບິ່ງກ່ອນເນາະ ມື້ອື່ນຈັ່ງຫາມໄປວາງເບິ່ງ. ຈັ່ງວາງແລ້ວກະເທໃຫ້ລະອຽດຫັ້ນແຫຼະ ຂໍ້ຕໍ່ມັນໃຫ້ຈອດສາບນອກໃນ ໃຫ້ນ້ຳຢູ່ແຫຼະວ່າຊັ້ນຊະເນາະ. ເຮັດແນວໃດກໍໄດ້ໃຫ້ນ້ຳຢູ່. ເອົາ ໂອເຄຊະພີ່ນ້ອງເອີຍເນາະ. ພີ້ເນາະ ໄມ້ຢູ່ພີ້ ຊິພໍຢູ່ບໍ່ໄມ້ເນາະ ພໍ່ຊ່າງ? ມັນບໍ່ໄດ້ໃຫຍ່ເນາະ. ໄມ້ 48 ວ່າຈັນສັ່ງມາສີ່ເສັ້ນ ແລ້ວກະໄມ້ 50 ນີ້ວ່າຈັນສັ່ງມາສາມບໍ່ເນາະ ກັບໂຕມັນເຫຼືອພຸ້ນແດ່ເນາະ. ໄມ້ລຸ້ນນີ້ນີ້ ຕາມພໍ່ຊ່າງເຄີຍເຮັດນີ້ ບໍ່ມີດີສ່ຳນີ້ໃດ໋. ເຂົາມີແຕ່ເອົາໄມ້ອີສັງ ໄມ້ແນວບໍ່ອີສັງ ໄມ້ໂຕເຮົາບໍ່ຈັກ. ໄມ້ເບົາໆຫັ້ນເນາະ. ເອົາແຕ່ໂຕໄມ້ໂຕນີ້ ໄມ້ທີ່ເຄີຍເຮັດ. ຄັກ ງາມ ຕອກເຂົ້າ ຕອກ ແຂງ ໄມ້ ແລ້ວຄັນເຂົ້ານີ້ກໍອອກຍາກພວກດັ່ງກ່າວ. ເປັນໄມ້ອັນ ຄ້າຍໆໄມ້ ໄມ້ຊາດ ໄມ້ອັນນັ້ນເຮົາເນາະ ໄມ້ຊາດ ໄມ້ຍາງ ໄມ້ຍາງ ຄັກເດ້. ຄັນໄມ້ ສຸດຍອດ ໂຕອັນນີ້ ໂຕໄມ້ເຮັດເພັນເຮືອນກໍແຂງໂພດ. ເອົາເຂົ້າກໍຍິງສະຫວ່ານກໍບໍ່ຈະເຂົ້າ. ແຕ່ວ່າຄັນມັນເຂົ້າແລ້ວກໍແໜ້ນຫັ້ນນະ ແຕ່ວ່າມັນຫາກ ໂອ້ຍ ຍາກສ້າງໂພດ. ເອົາ ໂອເຄລະ ໂອເຄພີ່ນ້ອງ ຄັກແລ້ວໄມ້ ຄັນໄມ້ແນວນີ້ຄັກເດ້. ເອົາ ມີແຕ່ຄຳວ່າຂາດເຫຼືອຫຍັງກະໃຫ້ຊ່າງບອກເດີ. ເຈົ້າໆ ມີເວລາສັ່ງໄວ້ໃຫ້ມື້ອື່ນ. ອັນຊາຍນີ້ຊິພໍຢູ່ບໍ່ເນາະ? ພໍ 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 ມັນກໍຍັງຫຼາຍຢູ່ເດ້ຊາຍເນາະ. ມັນໄປຫີນບົນຊາຍ. ເຮົາເຮັດ ເຮົາຈະໃຊ້ສູດເຮົາ ຢ້ານເດັກນ້ອຍຫຼິ້ນ ສູດແຂງ ສູດອ່ອນ ສູດເທ ເຮົາຊ່າງເຂົາຊິຮູ້ເບິດ. ມັນບົນຫີນກໍຢ່າ ແຕ່ເຮົາຮູ້ວິທີໃຊ້ມັນ. ຕັກໜ້ອຍຕັກຫຼາຍ ຜູ້ປະສົມເຮົາຕ້ອງຮູ້ເອງ. ເພິ່ນວ່າຢ້ານມັນບໍ່ພໍ ເພິ່ນວ່າ ພໍ ພໍ ພໍເນາະ ຈັ່ງໃດກໍພໍ. ໂອເຄ ເພາະວ່າບໍ່ໄດ້ສາບເດ້. ອັນໂຕເຮືອນຄົວນີ້ ຄັນສາບມັນໄດ້ເຄິ່ງໄດ້ຮອນໃໝ່. ແມ່ເພິ່ນວ່າບໍ່ໂບກກໍໄດ້ເນາະ. ບໍ່ໂບກກໍໄດ້ເພິ່ນວ່າ ພໍແລ້ວ ເພາະວ່າງາມຢູ່. ພໍຊ່າງກໍງາມເນາະ ກັບອີກຢ່າງເຮົາສາບແລ້ວກະຊິໄດ້ຈຸໄຟໃສ່ ມັນກະດຳຄືເກົ່າ. ຊ່າງປົກກະຕິແມ່ນຊ່າງປູນ. ໂອ້ ຊຸມເຈົ້ານີ້ຊຳນານ ຊ່າງປູນ ຊ່າງປູນບໍ່? ເຮືອນຫຼັງໃຫຍ່ໆແຖວນັ້ນແມ່ນ. ໂອ້ ພີ່ນ້ອງເອີຍເນາະ ແຕ່ວ່າໄມ້ນີ້ກະມີປະສົບການເຮັດໄປເລັກໆນ້ອຍໆ. ນີ້ ໂອ້ຍ ນີ້ກະໂອເຄແລ້ວນີ້ເນາະ ງາມ ໃຜກະວ່າງາມ ເຮືອນຫຼັງນີ້ພີ່ນ້ອງເອີຍ. ຜູ້ນີ້ເປັນຜູ້ຊ່ອຍຊ່າງ ແຕ່ອະທິບາຍໄດ້. ເປັນລູກມື ເປັນທັງເປັນຊ່າງສ່ຳກັນນັ້ນແຫຼະ ມາໃຫ້ເຮົາອ່ານອອກນະ. ຊ່າງໃຫຍ່ກັບຜູ້ນັ້ນແຫຼະ. ເພາະ ເນາະ ມາເລີ່ມລົງມືຮ່ວມມືກັບເພິ່ນນີ້ຈັກປີແລ້ວ? 3 ປີ. ໂອ້ ຫາກະ 3 ປີນີ້ບໍ່ ຮ່ວມເປັນທີມງານເພິ່ນນີ້? ເພິ່ນມາແຕ່ປາກເຊເດ້. ມາຢູ່ພີ້ກະວ່າຊິມາຫາເງິນຫັ້ນແຫຼະ. ກໍພໍໄດ້ສ່ຳນີ້ແຫຼະ. ໄດ້ເມຍເນາະ ເມຍກໍມາແຕ່ພຸ້ນນຳກັນ. ໂອ້ ເມຍແຕ່ກໍມາແຕ່ພຸ້ນ ແຕ່ວ່າເປັນຫຍັງຄືມາຢູ່ພີ້ບາດນີ້ເນາະ ອັນນີ້ຊ່າງວ່າແທ້ນີ້. ເມຍຫັ້ນ ຜູ້ເຈົ້າຂອງເຮືອນຫັ້ນເປັນພີ່ອ້າຍເກົ່າ ເອື້ອຍຫັ້ນຕາຍແລ້ວ ເພິ່ນປາກັນ. ຄັນປາກັນແລ້ວ ເພິ່ນກໍວ່າເຫັນໜ້າກັນຕອນຢູ່ສະຫວັນນະເຂດ. ມາຢູ່ນຳກູຕິຫຳ. ເພິ່ນຊວນມາ ກໍຂຶ້ນມາ. ໃຫ້ມາອະນາໄມປັດກວາດໃຕ້ຟືນໃຕ້ໄຟໃຫ້ເຮືອນເພິ່ນ. ເພິ່ນກໍເອົາເມຍໃໝ່ແລ້ວ ເພິ່ນປະກັນແຕ່ເອື້ອຍ ມີຫຼານຜູ້ໜຶ່ງຢູ່ນີ້ 30 ປີກວ່າເດ້. ເພິ່ນປະກັນນະ ກໍມາຢູ່ ມາເສມັນນັ້ນແຫຼະ. ຊ່ວງນັ້ນເມຍຫັ້ນໄປປາດໜິ້ວຖົງບີ. ໂອ້ ຢືມເງິນ ຜູ້ເຂົາມີເງິນຢູ່ບ້ານຫັ້ນ 2 ລ້ານກີບ. ພາເມຍໄປປາດ ຄັນໄປປາດແລ້ວກໍບໍ່ມີເງິນ. ທີ່ດິນຢູ່ບ້ານມີແຕ່ 15 ແມັດ. ພີ່ນ້ອງເມຍກໍຫຼາຍຄົນໂພດ. ປະຊະ ປະທາງນັ້ນ ມາຢູ່ພີ້ບາດນີ້. ລາວວ່າມາຢູ່ນຳກູຕິຫຳ ໄປ. ມາຢູ່ພີ້ກໍອັນເປັນເຮືອນຂອງເຈົ້າເອງບໍ່? ບໍ່ ບໍ່ໄດ້ ມີ ຢູ່ນຳເພິ່ນບໍ່? ຢູ່ນຳເພິ່ນ ນ້ຳໃນຟືນໄຟ ຢູ່ນຳເພິ່ນເບິດ. ມີແຕ່ຫາເງິນຊື້ເຂົ້າກິນ. ຄືລົດຄັນນີ້ນະຍັງ 3 ລ້ານ. ໂອ້ ຜ່ອນບໍ່ນີ້? ຜ່ອນເພິ່ນ ຜ່ອນລົດໄວ້ ລົດຫວຽດ 3 ປີຍັງ 3 ລ້ານ ມູນຄ່າມີແຕ່ 14 ລ້ານ. ຍັງຄ້າງເພິ່ນ 3 ລ້ານ. 3 ລ້ານ. 3 ລ້ານກໍປະມານ 5000 ເນາະ. ຈັງ ປະມານ 5000 ບາດ. ກໍບໍ່ຮູ້ ຕົວເງິນໄທທາງນີ້ເຂົາກໍບໍ່ໄດ້ໄລ່ກັນ. ປະມານ 5000 ບາດ. ພາເມຍມາ 3 ລ້ານ. ເມຍກໍເປັນໜິ້ວຖົງບີ ຢືມເງິນເຂົາຢູ່. ດຽວນີ້ຍັງຄ້າງເຂົາຢູ່ ເຂົາໂທມາວ່ານີ້ຍັງຄ້າງຢູ່ 5 ລ້ານກີບ. ກໍຖືວ່າຖືກຢູ່ເນາະ ຖືກໄດ໋ ເພາະວ່າມັນ 3 ປີ ເນາະ ມີແຕ່ 5 ລ້ານກີບ. ແຕ່ວ່າຊ່າງໂກເອົາເງິນທີ່ໄດ້ໄປກໍເຂົ້າແດ່. ຊື້ເຂົ້າສ່ວນຫຼາຍ ຂະໜົມລູກແດ່. ລູກກໍຜີບ້າແດ່. ລູກຜູ້ມາມື້ນັ້ນບໍ່? ແມ່ນ. ໂອ້ ຜູ້ດຽວບໍ່ລູກ? ຜູ້ສອງສາມຄົນກໍໄປຢູ່ນຳຍາຄູ ຢູ່ນຳວັດນຳວາ. ໂອ້ ຢູ່ບ້ານພຸ້ນນະ. ຈັກເຂົາກໍມີໂທລະສັບຢູ່ ຢູ່ນຳວັດນຳວາຫັ້ນແຫຼະ. ຕາມຍາຄູ ຄູບາອາຈານເພິ່ນເບິ່ງແຍງຫັ້ນແຫຼະ. ແຕ່ກະພໍ່ກະບໍ່ອາໄສນຳເຂົາດອກ. ເລື່ອງຂອງເຂົາ ເໝາະ ແມ່ນແຫຼະພີ່ນ້ອງເອີຍ. ເອົ້າ ມີແຕ່ສູ້ໆແຫຼະພໍ່ເອີຍເນາະ. ແຕ່ວ່າຝາກທີມງານບ່າວຈັນຊ່ອຍນີ້ ເບື້ອງໜ້ານີ້ສົດໃສງາມທີ່ສຸດ. ເບື້ອງຫຼັງນີ້ພັນນະນາກໍບໍ່ໄດ້ເລີຍ. ຈົນກວ່າບໍ່ມີໃຜຮູ້ຊີວິດຂ້ອຍ. ຂ້ອຍເປັນນາຍຄູສອນນະ. ແຕ່ກີ້ເປັນນາຍຄູສອນບໍ່ເຈົ້າ? ຂ້ອຍບໍ່ຄິດວ່າຊີວິດຂ້ອຍຊິເປັນກຳມະກອນກໍ່ສ້າງ. ເຂົາກໍໃຫ້ເງິນສ່ຳເຂົາໃຫ້ລະ. ບໍ່ລະໄດ້ສ່ຳກັບເຂົາໄດ້. ເຂົາໃຫ້ສ່ຳໃດເອົາ. ຜູ້ເພິ່ນເປັນຫົວໜ້າເປັນສ່ຽວ. ນັບຖື ເພິ່ນບໍ່ໄດ້ແບ່ງສ່ຳກັນບໍ່? ແບບວ່າເພິ່ນໃຫ້ເປັນ ແບ່ງ ມັນກໍມີເລື່ອງຂອງເພິ່ນດອກ. ເຮົາຂອງຮັບງານຮັບຫຍັງ ເຮົາບໍ່ຮູ້ເດ້. ເຂົາເປັນຫົວໜ້າເດ້. ເພິ່ນໃຫ້ສ່ຳໃດກໍເອົາ ແຕ່ເນາະ ເພິ່ນກໍດີຢູ່ດອກ. ດີແລ້ວ. ໂອ້ຍ ພີ່ນ້ອງ ເບື້ອງໜ້ານີ້ສົດໃສ ເບື້ອງໃນບໍ່ມີໃຜຮູ້. ໃຜຄົນຮ້ອງເພງ ບໍ່ມີໃຜຮູ້ ເບື້ອງຫຼັງອາດບໍ່ມີໃຜຮູ້. ໂອ້ ພີ່ນ້ອງເອີຍເນາະ ມາວ່າຊິມາອັບເດດອັນງານຊ່າງ ເພາະວ່າມາຟັງຄວາມໃນໃຈຂອງຊ່າງແລ້ວມື້ນີ້ ພີ່ນ້ອງເອີຍເນາະ. ນີ້ອັນນີ້ກໍຜ່າຕັດ ໄປເຂົ້າຢູ່ໂຮງໝໍປາກເຊ. ຢືມນຳລາວ 2 ລ້ານ ຕົວເອງກໍມີເງິນ 3 ລ້ານ. 3 ລ້ານໜຶ່ງກໍຂາຍເຂົ້າຕົວເຮັດນາໝູນັ້ນແຫຼະ. ດຽວນີ້ກໍບໍ່ໄດ້ເຮັດແລ້ວ ເພາະວ່າເປັນສິດຂອງເຂົາແລ້ວ. ພາລູກເມຍມາ ຄົນຕໍ່ໄປຂ້າງໜ້າ ມັນຊິດີຫຼືຮ້າຍກໍບໍ່ກັບແລ້ວ. ບ່າວຈັນເດ້. ຂໍຢູ່ພີ້ແຫຼະ ມາຕັ້ງຫຼັກປັກຖານຢູ່ພີ້ເນາະ. ລາວເທິງກໍຍັງບໍ່ຮູ້ ເຂົາບໍ່ຮູ້ປາກບໍ່ຮູ້ພາສາ ແຕ່ກໍມາຢູ່ດ້ວຍຄວາມຈຳໃຈ. ຂ້ອຍຄົນຫວານອົມຂົມໃນ ບໍ່ມີໃຜຮູ້ສ່ຳຂ້ອຍດອກ ເລື່ອງຄວາມທຸກ ແຕ່ຂ້ອຍເບື້ອງໜ້າສະບາຍ. ແຕ່ເບື້ອງໃນອາດຈະບໍ່ມີໃຜຮູ້. ແມ່ນໆ ແມ່ນແຫຼະພີ່ນ້ອງ. ແຕ່ວ່າຝາກທີມງານບ່າວຈັນເຂົາວ່າເຂົາເຖິງເບິ່ງແຍງກັນແດ່. ໂອ້ຍ ໂດຍ ຊິຫາວຽກຫາງານໃຫ້ດອກພໍ່ຊ່າງເອີຍເນາະ ຊິບໍ່ໃຫ້ຂາດໄມ້ຂາດມື. ໂອ້ຍເນາະ ຊ່ອຍພໍ່ຊ່າງເພິ່ນດີກວ່າພີ່ນ້ອງເອີຍເນາະ. ລາວກະຄົນຕ່າງເມືອງຕ່າງແຂວງມາຕັ້ງຫຼັກຢູ່ພີ້ພີ່ນ້ອງເອີຍ ກະເປັນກຳລັງໃຈເດີພໍ່ຊ່າງເດີ. ສູ້ໆແຫຼະພີ່ນ້ອງເອີຍເນາະ. ກະຄວາມທຸກໃນໃຈກະມີແຕ່ເຮົານີ້ແຫຼະຮູ້ເນາະ ກະເກັບໄວ້ໃນໃຈ. ກະບໍ່ຮູ້ວ່າພໍ່ຊ່າງເພິ່ນໄປພົບໄປພໍ້ ອີຫຍັງມາແດ່ກະ ມາເນາະ ອັນວ່າຊິ ເຂົາວ່າປູກມັນໄດ້ ມາຜູ້ພີ່ອ້າຍເກົ່າ ຜູ້ເພິ່ນປາກັບເອື້ອຍຫັ້ນວ່າ ບັດຊິໄດ້ເງິນ ສຸດທ້າຍກໍຢືມເງິນອ້າຍນ້ອງມາ 3 ລ້ານເທົ່ານັ້ນດອກ ກໍເລີຍບໍ່ໄດ້ກຳໄລຊ້ຳ. ໂອ້ຍເນາະ ເສຍໄປອີກ ຄ່າຢືມເຂົາຫັ້ນກໍບໍ່ໄດ້ອີກ. ເຂົາກໍໂທມາວ່ານີ້ວ່າ ໂອ້ຍ ຢາກໄດ້ເງິນນຳ ບໍ່ໄດ້ ໄດ້ກໍໄດ້ລ້ານສອງລ້ານ ໂຕນີ້ຖືກຄວາມເຂົາ ເພາະວ່າເຮົາຢືມເຂົາ. ແມ່ນແລ້ວ ຢືມເພິ່ນກໍຢາກໄດ້ນຳແດ່ເວົ້າເນາະ. ຢາກໄດ້ ແມ່ນແຫຼະ ຂ້ອຍກໍບໍ່ຕິເຂົາ. ໄດ້ເງິນເຮັດເຮືອນຕະໂລນີ້ກໍໄປໃຊ້ນົງໃຊ້ໜີ້ນຳຢູ່ບໍ່? ໄປໃຊ້ໜີ້ໃຊ້ຜ່ອນຄ່າລົດແດ່ ໄປເອົາເມຍໄປໂຮງໝໍແດ່. ໂອ້ ຄືນນີ້ກໍເປັນກະເພາະ ເອົາໄປອີກ. ເບິດລະເງິນນະ. ຍັງແສນໜຶ່ງ ຍັງເດ້ ເນາະ ພີ່ນ້ອງເອີຍ. ເອົາ ເອົາ ເອີຍ ຍັງບ່າວຈັນວ່າຊິໄປຊື້ໄຂ່ມາໃຫ້ລູກ. ໂອ້ຍ ພີ່ນ້ອງ ກັບມີໂຕບ່າວຈັນໃຫ້ຍັງເຫຼືອຈ້ະ. ຍັງຢູ່ບໍ່ຫະ? ຍັງ ຍັງເດ້ເວີຍ. ປາໂທ້ ພີ່ນ້ອງເອີຍເນາະ ມັນແມ່ນບໍ່ ເພິ່ນເອົາໄວ້ຫຍັງ ເອົາໄວ້ກິນນັ້ນແຫຼະເນາະ ພີ່ນ້ອງເນາະ. ມີແຕ່ລູກກິນ ພໍ່ກໍບໍ່ກິນນະ. ຍອມໄວ້ໃຫ້ລູກ. ເອົາເນາະ ໂອເຄ ດຽວມື້ໜ້າມື້ໃນຊິມາຟັງຄວາມໃນໃຈອີກເນາະ. ມື້ນີ້ທາງວ່າຈັນໄປບ້າກ່ອນພໍ່ເນາະ ສູ້ໆເດີພໍ່ເດີ ສູ້ໆ ສູ້ໆ ພີ່ນ້ອງເອີຍເນາະ. ກະເອົາ ເຮັດຈັ່ງໃດກະ ແລະ ພີ່ນ້ອງເອີຍເນາະ ສູ້ໄປ ສູ້ໄປ. ຄົນປາກເຊກະຈົນເຊ ເວົ້ານຳນ້ຳຕາຊຶມນຳ ພີ່ນ້ອງເອີຍ. ທາງອັນພໍ່ຊ່າງເພິ່ນມື້ນີ້ກະ ໂອ້ ເນາະ ເວົ້າເຖິງຄວາມລຳບາກລາວອະ ເຮັດໄດ້. ລູກກະໃຫ້ເຮົາ ເຂົາກໍແບ່ງກັນຊ່ຳເຮັດນັ້ນແຫຼະ. ແມ່ນແຫຼະ ພີ່ນ້ອງເອີຍ ກະເອົາ ສີມືມັນໜ້ອຍເດ້. ກະບອກຄວາມໃນໃຈໄປນຳ ແລ້ວກະນ້ຳຕາຍ້ອຍໄປນຳລາວກໍໄດ້ ພີ່ນ້ອງເອີຍ. ໂອ້ຍເນາະ ເປັນກຳລັງໃຈໃຫ້ທາງພໍ່ຊ່າງເດີ ພີ່ນ້ອງເອີຍເນາະ. ສູ້ໆແຫຼະ. ເອົາ ທາງນີ້ກໍທຳຄວາມສະອາດຖ້າເນາະ ມື້ອື່ນເດີ ຊິເຂົ້າມາຫາໃໝ່ອີກເດີ. ກິນເຂົ້າກັບຫຍັງມື້ນີ້ ມີຫຍັງກິນ? ຊື້ເພຍໃຫ້ຊ່າງກິນ. ຮະ? ຊື້ຫຍັງ? ຊື້ເພຍ ເຄື່ອງໃນ. ໂອ້ ເພຍ ໂອ້ໂຫ ເດ້ເນາະ ພາສາ ຊື້ເຄື່ອງໃນງົວ ໂດຍ ເຮັດສູ່ຊ່າງກິນ ໂດຍ ເນາະ. ເອົາ ໄປປະກ່ອນຊັ້ນເດີເນາະ. ສະບາຍດີມື້ນີ້ເດີ. ຫາຫົດຕົ້ນໄມ້ຕົ້ນຕອກຖ້າຝົນເດີເນາະ. ຕົ້ນໝາກມີເຫຼືອງເລີຍ. ຮະ? ວ່າຕົ້ນໝາກມີເປັນສີເຫຼືອງແລ້ວ. ໃສຕົ້ນໝາກມີຕົວໃດ? ອັນນີ້ນະ. ໂດຍ ອໍ ເບິ່ງຢູ່ ມັນບໍ່ຫົດມັນບໍ່ຈັກ. ຫົດ. ໂອ້ຍ ບໍ່ ມັນບໍ່ແມ່ນເດ້ນີ້ ຕ້ອງ ໂອ້ ຕົ້ນໝາກມີເປັນສີເຫຼືອງແລ້ວວ່າຊັ້ນເນາະ. ຮຽບຮ້ອຍຂ້ອຍວ່າ. ໂອ້ ມັນຕ້ອງຫົດນ້ຳນ້ອງເອີຍ. ໂດຍ ຕ້ອງຫົດນ້ຳ ຕ້ອງຫົດນ້ຳ. ເອົາ ບໍ່ເປັນຫຍັງ ອັນນີ້ມັນເປັນໃບທີ່ວ່າມັນພົ່ງໃໝ່ຊື່ໆ ມັນຍັງບໍ່ໄດ້ຕາຍ. ໂດຍ ເອົານ້ຳມາຫົດອີກເນາະ. ໂດຍ ເບິ່ງ ເບິ່ງ ເບິ່ງກ່ອນ. ເອົາສຽມມາເບິ່ງຢູ່ນ້ອງ ເອົາສຽມຊື່ ສຽມນະ ມາຂຸດເບິ່ງຢູ່. ຢ້ານນ້ອງ ອັນນ່າ ຝັງບໍ່ຖືກຫຼັກການມັນໄດ໋ນີ້ ພີ່ນ້ອງເອີຍ. ຝັງບໍ່ເລິກບໍ່? ແມ່ນ ຝັງຮູຂຸມບໍ່ໃຫຍ່ ເຈົ້າຝັງຂຸມບໍ່ໃຫຍ່ ມັນກໍເລີຍອັນນັ້ນ. ເລິກແລ້ວ. ເບິ່ງ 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 ເບິ່ງ. ໂອ້ ນັ້ນຮາກມັນນັ້ນນະ. ຕ້ອງຖົມລົງເນາະ. ໂດຍ ຕ້ອງຖົມລົງອີກ ກະຕ້ອງເອົານ້ຳມາຫົດອີກເດີເນາະ. ຕ້ອງຢຽບ ຢຽບ ຢຽບໃຫ້ແໜ້ນ ຢຽບ ຢຽບ ຢຽບໃຫ້ແໜ້ນ ເພາະວ່າຮາກເຮົາປູກໃໝ່ນີ້ ເຮົາຕ້ອງໃຫ້ນ້ຳມັນຫຼາຍ ເຂົ້າໃຈບໍ່? ໂດຍ ຕ້ອງເອົານ້ຳມາຫົດໃຫ້ມັນອັ່ງເດີເນາະ. ໂດຍ ເອົານ້ຳ ເພາະວ່າອັນນີ້ມັນ ຫົດຈົນມັນປຽກພຸ້ນແຫຼະເນາະ ເພາະວ່າເຮົາປູກໃໝ່ມັນດິນ ມັນດິນຍັງອັນນັ້ນເດ້ ເພາະວ່ານ້ຳນີ້ມັນບໍ່ລົງຮອດພື້ນມັນ ເພາະວ່າຊຸມເຈົ້າຂຸດຂຸມນ້ອຍໂພດ. ຕ້ອງເບິ່ງຂຸມມັນໃຫ້ມັນໃຫຍ່. ໂອເຄ ເນາະ ເພາະວ່າອັນຮາກມັນຍັງບໍ່ໄດ້ເນາະ. ຕ້ອງຫົດ ນີ້ກໍ ຫົດ ມັນຊິປົ່ງອອກໃໝ່ເນາະ. ແມ່ນໆ ມັນຊິປົ່ງອອກໃໝ່ຢູ່ ເພາະໃບນີ້ມັນກໍຊິຜລິກໃບໃໝ່ໄປ ໃບເກົ່າມັນ ໃບໃໝ່ມັນຊິອອກມາດອກບາດນີ້ ບໍ່ເປັນຫຍັງ ມີແຕ່ພະຍາຍາມຫົດໄດ້ເລີຍ ໂດຍ ເນາະ ບໍ່ໃຫ້ມັນຂາດນ້ຳເດີ. ໂດຍ. ບໍ່ໃຫ້ມັນຂາດນ້ຳ ເລິກຢູ່ ອັນນ້ອງເພິ່ນຝັງກໍເລິກຢູ່ ເອົາໄມ້ນຳ ເອົາໄມ້ມາສັກ ອັນສັກນີ້ ໄມ້ແບບ ເພາະວ່າເຮົາປູກໃໝ່ ເວລາລົມພັດຊິ ມັນຕີງ ເຫັນບໍ່? ມັນຕີງແລ້ວຮາກມັນບໍ່ຈັບ ຕ້ອງອັນວ່າ ເອົາອັນນີ້ ນີ້ໄມ້ນະ ໄມ້ມາ ດຽວບ່າວຊິບອກ. ເອົາຕົວນີ້ບໍ່ໄດ້ ໃຫ້ມັນເຜື່ອ ອັນນີ້ນະ ມາ ນີ້ ນີ້ໃສ່ຢູ່ໃນເຊືອກ. ເອົາ ນີ້ເນາະ ມັດນັ້ນໄວ້ ໄດ້ແລ້ວຫັ້ນ ໄດ້ແລ້ວເນາະ ບໍ່ຜູກກໍໄດ້ ເພາະວ່າໃຫ້ມັນເຜື່ອໄມ້ ມັນຈັ່ງບໍ່ຕີງ. ນີ້ ໄດ້ບາດນີ້ ມັນເວລາລົມພັດມັນຕີງຊິ ຮາກມັນຍັງບໍ່ທັນຈັບເດ້ ມັນກໍບໍ່ໄດ້ເນາະ ເຮົາຕ້ອງເອົາໄມ້ກອດໄວ້ກ່ອນ ທຸກໆຕົ້ນເລີຍເດີ ຫາໄມ້ສັກໄວ້ເດີ. ໂດຍ. ຢ້ານພາຍຸ ຢ້ານລົມພັດແຫຼະ ມັນຕີງ ມັນຍັງບໍ່ຈັບເດ້ເນາະ. ໂອເຄ ເອົາເນາະ ໃຫ້ຊ່າງເພິ່ນພັກຜ່ອນມື້ນີ້ ພີ່ນ້ອງເອີຍ ທາງບ່າວຈັນຂໍໂຕກ່ອນເນາະ ກະມາອັບເດດງານບ້ານຕະໂລະກ່ອນມື້ນີ້ ພີ່ນ້ອງເອີຍ ມື້ອື່ນເຊົ້າຊິມາໃໝ່ເດີເນາະ. ອັນນີ້ພໍມັນແຫ້ງນີ້ພາກັນຈູດໂລດ ອັນຂີ້ເຫຍື້ອຂະຫຍະຈູດມັນຈັ່ງສະອາດ ຈັກໜ້ອຍຝົນຕົກນ້ຳໄຫຼລົງພຸ້ນອີກ ໂອ້ຍ ເອົາເສື້ອອອກແລ້ວກະພາກັນຈູດເດີ ຈັ່ງຄ່ຳຈັກໜ້ອຍເດີ. ໂດຍ. ເອົາ ຂໍໂຕກ່ອນ ມາລາກ່ອນມື້ນີ້. ໂດຍ. ສະບາຍດີ ສະບາຍດີເນາະ ໄປພີ່ນ້ອງເອີຍ ຂໍໂຕກ່ອນເດີເນາະ ສຳບາຍດີ.